ອັນນີ້ເຂົາເອີ້ນບັ້ງໄຟຫຍັງ? ບັ້ງໄຟໝື່ນ ໂຕນີ້ບັ້ງໄຟພັນ ແຕ່ວ່າ ອໍ ໄຟໝື່ນ ບໍ່ ໂຕນີ້ລະໝື່ນ. ເອົາ ກາບທັກທາຍ ແລ້ວກໍສະບາຍດີໝົດທຸກຜູ້ທຸກຄົນນະ ກະຂໍຍິນດີເຂົ້າສູ່ຊ່ອງບ່າວເງິນ ວິຖີຊາວບ້ານທີ່ເກົ່າເຊັ່ນເດີມທຸກຄົນເອີຍ. ຕອນນີ້ກໍມາງານບຸນບັ້ງໄຟທີ່ບ້ານນາຈັນໃຕ້ ເມືອງພະລານໄຊນະ ກໍຖືວ່າເພິ່ນຍັງບໍ່ໄດ້ແຫ່ອັນກອງຜ້າປ່າມາທຸກຄົນເອີຍນະ. ດຽວເຮົາກໍຊິໄດ້ລໍຖ້າ ຫຼືວ່າແຫ່ພະເວດມາທຸກຄົນເອີຍ ເພາະວ່າເພິ່ນກໍຊິເຮັດເດືອນ 6 ພຸ້ນແຫຼະ ແຕ່ວ່າຄາວຽກນະ ເພາະວ່າຄາວຽກເພິ່ນກໍເລີຍເອົາເດືອນນີ້ ຖືວ່າຝົນນີ້ກໍຕົກດີເດ້ທຸກຄົນເອີຍ ຕົກຕະຫຼອດເລີຍນະ. ກໍຊິມີຄົນມາຢູ່ ເພາະວ່າຊ່ວງນີ້ນະ ນີ້ທີມງານໄວລຸ້ນວ່າຊະ. ອ້າວ ໂອເຄ ຍົກມື ຍົກມື ຜູ້ບ່າວ ໂອ້ ຜູ້ບ່າວໜ້າກັນໄດ້ຢູ່ແມ່ນບໍ່ນີ້? ອໍ ມີແຕ່ຜູ້ບ່າວຫຼໍ່ໆ. ເອົາ ທຸກຄົນ ເອົານີ້ລະເພິ່ນຊິຖ້າຕ້ອນຮັບ ອັນນັ້ນເພິ່ນຊິແຫ່ພະເວດມາກໍແມ່ນນະ. ເດ້ນີ້ເພິ່ນກໍກຽມກອງເດ້ ມີກອງຍາວ ມີກອງມີຫຍັງຂ້າງແນ່. ຈ້າ ເພິ່ນຊິແຫ່ມານີ້ ເພິ່ນເອີ້ນແຫ່ພະເວດບໍ່ມານີ້? ຮະ? ຜ້າປ່າ ແຫ່ຜ້າປ່າທຸກຄົນເດ້. ພີ້ລະ ນີ້ທາງທີມງານບ້ານນາຈັນໃຕ້ນະ ທາງຊາວໜຸ່ມວ່າຊະ ຄັນຈະຕັ້ງເພິ່ນກຽມຕ້ອນຮັບໄດ໋ພີ້ ມາຢູ່ເຕັມກັນພີ້ທຸກຄົນເດ້ນະ. ກັບຊ່ວງນີ້ກໍຊ່ວງຝົນຄົນ ແຕ່ວ່າຊາວບ້ານເພິ່ນກໍແລ້ວໄຮ່ແລ້ວນາກັນແລ້ວວ່າຊະ ແລ້ວໄຮ່ແລ້ວນາ ຄົນກໍເລີ່ມຫຼາຍນະ ເພາະວ່າບຸນພະເວດນີ້ກໍຊິເປັນຝົນຢູ່ແລ້ວເດີທຸກຄົນ. ພີ້ເດ້ ນີ້ເພິ່ນກຽມຕ້ອນຮັບໄດ໋. ນີ້ມີຊາວໜຸ່ມຍິງໜຸ່ມວ່າຊະ ຜູ້ແສຜູ້ສາວແດ່ ອຸ້ມລູກຜູກເຕົ້າທຸກຄົນເອີຍ. ມາກັນແລ້ວ ສະບາຍດີ ສະບາຍດີ ເອົາ ສະບາຍດີ ສະບາຍດີ. ກຽມຮັບຜ້າປ່າເນາະ. ແມ່ນ. ອັນນີ້ທາງນາຍບ້ານທຸກຄົນເອີຍ. ມື້ແລງນີ້ມີ ບ້ານກະແສນນີ້ແຫຼະ. ມີຫຍັງຄົບງັນມື້ແລງນີ້? ໂອ້ ລຳວົງກຳລັງຊິມາ. ອໍ ລຳວົງສາມັກຄີ. ເອົາ ເພິ່ນມາແລ້ວບໍ່ ກອງຜ້າປ່ານີ້? ກຳລັງມາ ກຳລັງມາ. ອໍ ຮອດໃສແລ້ວເອີຍ? ຮອດນາແກ ຮອດນາແກແລ້ວ ໃກ້ແລ້ວ ໃກ້ແລ້ວທຸກຄົນ. ປະມານຢູ່ 3-4 ຫຼັກເນາະ. ອີກບໍ່ດົນ ອີກບໍ່ດົນ ເຫັນ. ເອົາ ເດ້ພີ້ ບໍ່ໄດ້ ອ້າປາກຕາແຂ້ວທ່າກ່ອນເນາະ. ຝົນບໍ່ຕົກເນາະຊ່ວງນີ້ເນາະ. ຈັກໜ້ອຍຝົນຕົກ ພໍດີປ່ອຍບັ້ງໄຟຂຶ້ນກໍພໍດີຝົນເທມາເລີຍວ່າຊະ. ໂອ້ ພໍດີເລີຍ ບໍ່ຕ້ອງລີ້ເດີ ຝົນມື້ນີ້ເດີ ອາບເລີຍວ່າຊະ. ສະບາຍດີ. ອ້າວ ເອົາ ທາງພີ້ກໍເປັນປະເພນີຕີກອງວ່າຊະເດ້ ຕີກອງຕ້ອນຮັບຜ້າປ່າມານະທຸກຄົນເອີຍ. ອ້າວ ເດ້ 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 ບາດນີ້ ເດ້ ຄົບທີມແລ້ວນີ້ ເປັນປະເພນີງານບຸນບັ້ງໄຟວ່າຊະ. ເດ້ ຄົບສູດແລ້ວໄດ໋ນີ້. ໂອ້ ເດ້ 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 ທຸກຄົນ ເດ້ ເດ້ ອັນນີ້ກໍກອງຕຸ້ມ ມີສະໄນນະ ສະໄນເພິ່ນເຮັດດ້ວຍເຂົາຄວາຍເດີທຸກຄົນເອີຍ. ແມ່ນ ເປັນດົນຕີສະໄໝບູຮານວ່າຊະ. ນີ້ຕີປະສານທຸກຄົນ ແລ້ວກໍມີກອງຍາວ ນີ້ ໂອ້ ວ້າວ. ໂອ້ ຄັກໆໆໆ. ອັນນີ້ບັ້ງໄຟ ເພິ່ນເອີ້ນບັ້ງໄຟຫຍັງອັນນີ້? ນີ້ ບັ້ງໄຟໝື່ນ ບັ້ງໄຟໝື່ນເນາະ. ໂຕນີ້ບັ້ງໄຟຫຍັງໂຕນີ້? ໂຕໃດອັນນີ້ເຂົາເອີ້ນບັ້ງໄຟຫຍັງ? ບັ້ງໄຟໝື່ນ ໂຕນີ້ບັ້ງໄຟພັນ ແຕ່ວ່າ ອໍ ໄຟໝື່ນ ບໍ່ ໂຕນີ້ລະໝື່ນ ໂຕນີ້ລະພັນ. ໂອ້ ເອົາ ເອົາ ຄັນຖ້າບັ້ງໄຟແສນມັນກໍໃຫຍ່ກວ່ານີ້. ໂອ້ ໂອເຄ ໂອເຄ ເອົາ ເພິ່ນກໍຖືວ່າກອງຜ້າປ່າມາແລ້ວທຸກຄົນເອີຍ. ເພິ່ນແຫ່ມາແລ້ວ ນຳໂດຍຍ່າກົມມະລີ ທຸກຄົນເອີຍ ຢູ່ຄະນະຂອງແຂວງວ່າຊະ. ເອົາ ກໍຖືວ່າຕ້ອນຮັບແລ້ວທຸກຄົນເອີຍ ບັດນີ້ຖືວ່າແຫ່ເຂົ້າວັດ. ນີ້ ໂອເຄ. ເຮັດນະ. ໄປ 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 ໄປເລີຍ ເອົາໄປກ່ອນນະ ໄປຮອດພຸ້ນນະ ໄປ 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 ມັນທັນເຮົາ. ເອີ ເອົາ ຢ່າ ຢ່າເດີ. ເອົາເຮັດ ເອີ ຄືງຽບແລ້ວນີ້. ເອີ ອັນນີ້ຄືບັນຍາກາດທາງໃນທຸກຄົນເອີຍ ພໍ່ຄ້າຊາວຂາຍ. ໂຕນີ້ຍິງປຸກເປົ້າເດີທຸກຄົນເອີຍ ແລະເພິ່ນກໍຊິແຫ່ຂຶ້ນໄປໃສ່ວັດພຸ້ນ. ຂາຍເສື້ອຜ້າ ຂອງກິນຂອງຢູ່. ຫາກິນແບບນີ້. ເອົາ ທຸກຄົນ ກະໂຕນີ້ເພິ່ນກະເລີ່ມຈູດນະ ເປັນຂອງເຈົ້າອາວາດວັດອຸດົມໄຊ ທຸກຄົນເອີຍ. ນີ້ ເອົາຂຶ້ນມາເນາະ ຄົນກະຢູ່ຫ່າງແຖວນີ້ນະທຸກຄົນເອີຍ ຄົນກຳລັງຫຼັ່ງມາ. ເວລາເຕັ້ນ ອັນນີ້ກະທັງທີມງານສ້າງບັ້ງໄຟເພິ່ນ ທຸກຄົນເອີຍ ເພິ່ນກຳລັງຍັດຊະນວນຫຍັງໃສ່. ອັນນີ້ກະທີມງານຂອງເພິ່ນນະ. ແລ້ວກະຢູ່ແຖວນີ້ກະມີ ຢູ່ຫ່າງໆກະມີ ໂອ້ ອຸ້ມລູກອຸ້ມເຕົ້າ ຜູ້ຢູ່ແຖວແຄມໜອງສະນະ. ອັນນີ້ກະບ່ອນນີ້ລະ ເພິ່ນຊິຫາມກັນລົງໜອງວ່າຊັ້ນ. ເປັນເບີ 1 ເບີ 2 ເບີ 3 ໄປແນວນັ້ນແຫຼະເນາະ. ເຮົາຈະບໍ່ໄດ້ມົວກັນ ປີນີ້ບັ້ງໄຟກໍບໍ່ຫຼາຍປານໃດເນາະ. ອັນນີ້ໃຫ້ເຂົ້າໃຈນຳກັນເດີ. ແຕ່ເຈົ້າອາວາດເພິ່ນນີ້ຂຶ້ນກ່ອນແລ້ວເນາະ ບັ້ງໜຶ່ງກໍເປັນຈະໄດ້ຈູດເລີຍ. ໂຕທີສອງໄປແລ້ວກໍແມ່ນຍາທ່ານກົງ. ເອົາລະ ຈູດແລ້ວນະ. ຢ່າອິດຂຶ້ນກ່ອນ ຖ້າວ່າບໍ່ຖືກຕັດສາຍກໍຢ່າເດີ ຂໍອະໄພຫຼາຍໆ ເພາະວ່າຕິດຕາມລາຍການຂອງຊ່າງບັ້ງໄຟເພິ່ນຂຶ້ນກ່ອນ. ຕໍ່ໄປເປັນເລື່ອງຂອງຍານາງກົງ ເຈົ້າອາວາດ ນິມົນເລີຍເດີ ບັ້ງໄຟນ້ອຍ ຖວາຍແຜນລ່ວງໜ້າກ່ອນເລີຍ. ກຳລັງສ້າງບັ້ງໄຟຕິດຕັ້ງຢູ່ເນາະ ບັ້ງທີໜຶ່ງ ແຕ່ວ່າບໍ່ຖືກຕາມລາຍຊື່ກໍຢ່າ ບໍ່ເປັນຫຍັງເນາະ. ກຳລັງກະກຽມຢູ່ ສ້າງບັ້ງໄຟເພິ່ນກຳລັງຕິດຕັ້ງ ຊິຖວາຍແຜນລ່ວງໜ້າຂອງເຈົ້າອາວາດວັດບ້ານອຸດົມໄຊເນາະ ຫຼືວ່າວັດນາແກເຮົາ ຂຶ້ນຊະກ່ອນ. ລາຍການຕໍ່ໄປນີ້ແມ່ນຂອງຍາທ່ານກົງ ວັດບ້ານໂພສີ ແລ້ວກໍໄປຕາມລາຍການເລີຍເນາະ. ຕຽມເບິ່ງຕຽມຊົມເດີ ອ້າຍນ້ອງເຮົາເດີ ແຕ່ລະພາກສ່ວນ ແຕ່ກະຍິນດີຢູ່ເນາະ ຟ້າຝົນກໍເປັນໃຈຢູ່ມື້ນີ້. ແລ້ວກະຫຼັງຈາກໝົດຂອງຍາ ແລ້ວກະບັນດາພາກສ່ວນເດີ ຕຽມເດີ. ໂອ້ ມີອີກເນາະ ທ່ານ ຂໍອະໄພເນາະ ກຳມະການນີ້ກະເວົ້າຕາງໜ້າເພິ່ນຢູ່ໃດແຫຼະ. ຍາທ່ານຄຳໄພເນາະ ເຈົ້າອາວາດໜ້າຈະຕາມຈາກຄະໄດເຮົາ ຕ່າງໆໄປໂລດນະ ເອົາຂອງຍາຊະກ່ອນ ຈະຈັ່ງລາມໆໄປຫາອຳນາດການປົກຄອງ. ຈ້າ ຈ້າ ປັດຈຸບັນນີ້ກຳລັງຕິດຕັ້ງຢູ່ເດີ ບັ້ງຕະບິດລະແມ່ນຂອງຍາອິນເນາະ ເຈົ້າອາວາດວັດອຸດົມໄຊ ເຈົ້າອາວາດຕະແກ. ເອົາ ຕຽມເດີ ກຳລັງ ໜຶ່ງ ສອງ ເອົາເດີທຸກຄົນເດີ ພ້ອມບໍ່? ຕຽມເດີ ພ້ອມ. ສຸດໆ ທຸກຄົນເອີຍ ສຸດໆ. ເອົາ ລາຍການຕໍ່ໄປກໍໃຫ້ພິຈາລະນາຂອງເຈົ້າອາວາດວັດບ້ານໂພສີເນາະ ຂຶ້ນໄປແລ້ວ ຂອງທ່ານກົງເດີ ເຈົ້າ ເຈົ້າ. ສູງ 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 ໂອ້. ບັ້ງທີສອງຂຶ້ນໄປແລ້ວ ຂຶ້ນ ຂອງເຈົ້າອາວາດອຸດົມໄຊເຮົາຂຶ້ນໄປແລ້ວ. ໂອ້ ສູງເຕີບເດີ. ມານັ່ງກັນເດີ ມານັ່ງ. ບັ້ງທີໜຶ່ງທຸກຄົນເອີຍ. ໂອ້ ສູງ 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 ໄປເລີຍ. ພີ່ໆ ເພິ່ນຕິດຕັ້ງໃໝ່ ຍັງບໍ່ລົງຢູ່ ຢູ່ເທິງ. ແນ່ນອນ ແນ່ນອນ. ເຈົ້າ ເປັນບັ້ງທີສາມເດີ ຫຼັງຈາກຂອງທ່ານກົງ ກຽມແລ້ວບໍ່ ຂອງທ່ານກົງ ໜຶ່ງ ສອງ ສາມ ພ້ອມແລ້ວ ຕຽມ ທ່ານກົງເດີ ວັດບ້ານໂພສີເດີ ໂຕນີ້ເດີ ໂຕນີ້ເດີ ສາມ ສາມ. ໂອ້ ສູງທຸກຄົນເອີຍ. ອັນນີ້ເປັນບັ້ງທີສອງເດີທຸກຄົນເດີ. ຕົວນີ້ເປັນບັ້ງທີສາມທຸກຄົນເດີ. ເປັນບັ້ງທີສາມຕົວນີ້. ເພິ່ນເປັນເຈົ້າພາບ ເພິ່ນເປັນເຈົ້າອາວາດຂອງຍາຕາເດີ ບາດນີ້ ຄັນຂອງຍາຕາບໍ່ຂຶ້ນນີ້ ເສຍ 2 ລ້ານ ໃຫ້ເຈົ້າອາວາດອຸດົມໄຊເດີນີ້ນະ. ເອົາ ເປັນກະຍາເດີ ທ່ານກຳມະການນີ້ກໍເວົ້າໄປເລີຍເດີ ບາດນີ້ໄດ໋. ເອົາ ເຫັນມາ. ກະໄດ້ກະຍາເດີ ບັນຍາກາດ ຖືວ່າເປັນບັ້ງທີສາມ ເພິ່ນກໍລຳລຽງມາຕະຫຼອດທຸກຄົນເລີຍ. ກໍຖືເປັນບັ້ງໄຟແຕ່ລະວັດນະ ແລ້ວກໍຂອງບ້ານນະ. ເອົາ ຕຽມ ຕຽມເບິ່ງຕຽມຊົມ ບາດນີ້ຂອງເຈົ້າອາວາດ ເອົາ ເພິ່ນຊິທຳການຈູດເດີທຸກຄົນເດີ. ເຈົ້າ ເຈົ້າ. ເອົາເດີ ບາດນີ້ເດີ ບັ້ງທີສາມ. ສອງ ໄປ ຂອງຍາຕາເດີ. ໂອ້ ມີແຕ່ຂຶ້ນກະຄັກໂຕນີ້. ໂອ້ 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 ຂຶ້ນສູງ ຂຶ້ນສູງ. ນີ້ ອັນນີ້ບັ້ງທີສີ່ໂຕນີ້. ບັ້ງທີສີ່ ຂອງຍາມາລີເນາະ ຂອງຍາໃຫຍ່ເນາະ ມາຈາກສະຫວັນນະເຂດ ມາຈາກ ບັ້ງທີສີ່ນີ້ຂອງຍ່າກົມມະລີທຸກຄົນເລີຍ ເປັນບັ້ງໄຟຂອງຍ່າກົມມະລີ. ຂອງຍ່າມາລີ ມາຈາກວັດໃຫຍ່ໄຊຍະພູມ ມາຈາກສະຫວັນນະເຂດ ເຈົ້າ ແລະທ່ານເປັນເຈົ້າພາບໃນງານຜ້າປ່າຄັ້ງນີ້ ຫຼືວ່າງານບຸນໄຟຄັ້ງນີ້ເນາະ. ເອົາ ຕຽມເລີຍ ເອົາ ຕຽມເລີຍ ຕຽມເລີຍ ຂອງຍ່າມາລີເດີ ສະຫວັນນະເຂດ ໜຶ່ງ ສອງ ຂຶ້ນ ຄັນບໍ່ຂຶ້ນນີ້ເສຍເບຍອີກ ເອົາແລ້ວ ເອົາ ຕຽມເດີ ຕຽມເດີ. ມາຈາກວັດໃຫຍ່ໄຊຍະພູມເນາະ ຍ່າມາລີ ມາຈາກສະຫວັນນະເຂດ ບໍ່ໃຫ້ເສຍປຽບ. ແລ້ວທຸກຄົນເອີຍ ຖືເປັນບັ້ງທີສີ່ແລ້ວ. ນີ້ພວກນ້ອງນ້ອຍ ພວກນ້ອງໆ ຢູ່ແຖວຄັນໄທ. ໂອ້ ເຂົາມາເບິ່ງບັ້ງໄຟທຸກຄົນເອີຍ ຢູ່ແຖວປ່າທີ່ມີໝົດນະ ກໍເຕັມພຸ້ນ ຢູ່ຫ່າງໆກໍມີ. ເປັນບັ້ງທີຫ້າທຸກຄົນ ຂອງບ້ານນາຄະໄດ ຂອງວັດບ້ານນາຄະໄດ. ມັນເປັນບັ້ງທີຫ້າ ມາລຸ້ນເບິ່ງນຳກັນວ່າຊິຂຶ້ນຫຼືບໍ່ຂຶ້ນນະ. ໂອ້ ຂຶ້ນງາມບັ້ງໄຟ ເປັນບັ້ງທີຫ້າ. ໃຊ່ບໍ່? ເອົາ ຂອງເຈົ້າອາວາດທ່ານເຈົ້າຂອງ ວິດຂອງຍ່າຊະກ່ອນເດີ. ຢູ່ປ່າຢູ່ຄົນເດີ. ອໍ ມີແຕ່ຜູ້ສາວຢູ່ພີ້. ນີ້ ນີ້ຢູ່ປ່າພີ້. ໂອ້ ທັງຈົວ ໂອ້ ໄດ້ຜົນປະມານອັນນີ້ໜ້ອຍ ຕາຍ ຫຍອກແນ່ນ. ທາງວິຊາການເພິ່ນປັບປຸງຄືນເດີ. ໂອ້ ຕາຍ ລອງຈົວຫຼາຍ. ເປັນນັກຮ້ອງເດ້ ຄັນບໍ່ຫຼໍ່ ຫຼໍ່ເນາະ. ຄັນບໍ່ຫຼໍ່ນີ້ເປັນນັກຮ້ອງເດ້. ບັ້ງໄຟຈົວກໍມີບໍ່ມື້ນີ້? ເບິ່ງກ້ອງນີ້. ຈົວກະເທີນ. ຕັ້ງສະຫະພັນແມ່ຍິງບ້ານທຸກຄົນເດີ. ຫຼາຍຄົນໄດ໋ຢູ່ໃນແຖວນີ້ທຸກຄົນເດີ. ເຕັມຢູ່ແຖວນີ້ທຸກຄົນເດີ. ເພິ່ນປູຮ່າງໄວ້ຊະ ຄົນກໍຫຼາຍທຸກຄົນເດີ. ສົມຍາມອັນນະ ຍາມນາໄວ້ຊະນະ. ເອີ ບັ້ງໄຟນ້ອຍຕົວນີ້ກະ ຄືຢູ່ຫ່າງແທ້. ອຸ້ມລູກອຸ້ມເຕົ້າມາທຸກຄົນເດີ. ເດ້ ລຽງກັນແຖວພີ້ ຢູ່ຫ່າງແທ້ຍາຍ. ຄືບໍ່ເບິ່ງໃກ້ໆພຸ້ນ ໄປເບິ່ງໃກ້ໆພຸ້ນໄປໄດ້. ຢ້ານບັ້ງໄຟ. ໂອ້ໂຫ ທຸກຄົນເລີຍ. ຄົນກໍຫຼາຍທຸກຄົນ. ໂອ້ ບັ້ງໄຟກໍໄດ້. ເປັນຂອງບ້ານນາທອນ. ຂຶ້ນແລ້ວເນາະ. ໂອ້ ບ່າວຫຼໍ່ເຮົາ ມາແຕ່ບ້ານໃດນີ້ຜູ້ບ່າວ? ບ້ານແກງຈິບນະ. ໂອ້ ມາແຕ່ແກງຈິບ. ໂອ້ ຄັກໆ ຢູ່ຕໍ່ເລີຍ ມາແລງແນ່ນອນນີ້. ໂອ້ ເອົາ ໂອເຄ ໂອເຄ. ບາດນີ້ຂອງ ເອົາ ເອົາ ເອົາ. ໄຟໂຈນບໍ່ຂຶ້ນ. ຄະນະກອງຍາວ ວົງອ້າຍມີຜົວແລ້ວ ເພິ່ນຊິມາສຽບສະຫຼອງມາງານມື້ນີ້. ນ້ອງແຮວ ວິສະນຸກອນ ຈະຮ້ອງກາບເຊີງ ໜຶ່ງ ສອງ ສາມ ຕາມເດີພີ່ນ້ອງເດີ. ພຸ້ນມາ ເຂົາວຽງໄຊ ເອົາ ເມືອເຮືອນພຸ້ນເດ້ຫວາ ບໍ່ ຂຶ້ນບໍ່ຊື່ເດີ ເມືອເຮືອນ ຂຶ້ນຮອດເມຍ. 4 ໂມງໄປແລ້ວ. ໂອ້ ວ່າໜ້າຈະໄປແລ້ວເນາະ ພ້ອມຄອບຄົວເດີ. ເພາະວ່າມີການເດີມພັນກັນເບຍໜຶ່ງລັງເນາະ. ມີຫຍັງກະເບິ່ງນຳກັນເນາະ ຄະນະກຳມະການເນາະເປັນຜູ້ຈັບ ໄຟນ້ອຍ ຊຳນ້ອຍ ໄຟເນາະ. ຄັນຊັ້ນວ່າຊິແຂ່ງກັບຫີນແຕກ ອັນນີ້ເພິ່ນບໍ່ມີກໍຊິແຂ່ງກັບພໍ່ຈັນທາເລີຍ ບໍ່ເພິ່ນເນາະ. ໜຶ່ງ ໂອ້ຍ ງາມເດີ ງາມ ງາມໄປຄົນລະແບບເນາະ ໄປນຳພໍ່ເພິ່ນກັນຕິ. ເມືອໜ້າ ເມືອໜ້າ ລະວັງລະ. ມີຊາວບ້ານສ່ວນໜຶ່ງທຸກຄົນຢູ່ຟາກພຸ້ນ ຟາກພຸ້ນກໍມີທຸກຄົນເລີຍ ເພິ່ນຈະເບິ່ງຫ່າງໆຢູ່ຟາກໜອງເບິ່ງນະ. ຊື່ມັນກໍບໍ່ຖືກ ມັນກໍບໍ່ໄດ້ເນາະ ເຮົາບໍ່ໄດ້ເວົ້າກັນລະອຽດ ມີຫຍັງກໍຊອບພາກັນກິນນຳກັນນັ້ນແຫຼະເນາະ. ອັນນີ້ມັນໄປແນວນັ້ນເດ້ເນາະ ມັນຫຼາຍປັດໄຈ. ຊົມເຊີຍ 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 ງາມຫຼາຍ ງາມຫຼາຍ. ນີ້ ໂອ້ ໂທໜ້າ ນີ້ຜູ້ບ່າວເຮົາ ກຽມໄວ້ຖ້າເດີທຸກຄົນເດີ ບ່າວດາວຄຳເດີ ໂອ້ ດູທີມງານກໍຫຼາຍຄົນ ອັນນີ້ທີມງານສ້າງບັ້ງໄຟທຸກຄົນເດີ. ໂຕນີ້ເປັນສອງບັ້ງສຸດທ້າຍ ມາຈາກສະຫວັນນະເຂດ ຄັນບໍ່ຂຶ້ນແລ້ວ ເອົາລົງຂີ້ຕົມໄດ້ ເປັນຂອງຈົວກັບອັນນະ ຊາວໜຸ່ມເຂົາ. ເອົາໃໝ່ ເອົາໃໝ່ ເອົາເປັນເບຍ ໂຕນີ້ແຫຼະ ຖືວ່າເພິ່ນພົນເຮັດໃສ່ສະໜວນ ເສຍເບຍໄດ້ເວົ້າເນາະ. ອັນນັ້ນກໍຢ່າເດີ ເພາະວ່າຕົວເລກກຳມະການເບິ່ງບັ້ງໄຟນີ້ ບາງບັ້ງກໍຂຶ້ນຢູ່ ແຕ່ມັນບໍ່ຊື່ເນາະ ເຂົາເອີ້ນວ່າບໍ່ໄດ້ຂຶ້ນ. ຍັງມີພິເສດ ຄັນໃຜຢາກໄດ້ບັ້ງໄຟ ຍັງມີບຸນມີຫຍັງກໍຕິດຕໍ່ທາງໜ່ວຍງານບັ້ງໄຟເຮົາເດີ ຈາກສະຫວັນນະເຂດ ລາຄາເປັນກັນເອງ. ຖືວ່າຍັງສອງບັ້ງທຸກຄົນເດີ ຈູດບັ້ງນີ້ ແລ້ວກໍຈູດອີກບັ້ງຈັກໜ່ອຍກໍຖືວ່າໝົດນະ. ຕິດຕໍ່ຫາເບີເພິ່ນເນາະ ມີບຸນບັ້ງໄຟເນາະ ເພິ່ນມາເຮັດໃຫ້ຮຽບຮ້ອຍ. ຂຶ້ນມັນກໍບໍ່ຊື່ນີ້ ມັນຊັດເລີຍພຸ້ນ ຄືຂອງພໍ່ບ້ານເປ້ໄປຫາ ຄິດຮອດຜູ້ສາວກໍສົ່ງຜູ້ສາວແມ່. ໂອ້ຍ ບາງຄົນວ່າເພິ່ນຄິດຮອດໜ້າ ມັນບໍ່ແມ່ນ ຄິດຮອດຜູ້ສາວກໍສົ່ງໄດ້ ສຽບເລີຍນັ້ນ ນີ້ຫົວໜ້າຊິເຈົ້ານີ້ ໄປພຸ້ນຄິດຮອດຜູ້ສາວກໍສົ່ງໄດ້ ບໍ່ແມ່ນຄິດຮອດໜ້າເນາະ. ແນວໃດກໍຢ່າເດີ ເວົ້າໂຍເວົ້າມ່ວນ ມັນບໍ່ແມ່ນ. ຄິດຮອດໄປຫຍັງ ໄປຫິນມັນກໍທວນໆຢູ່ ເພິ່ນຄິດຮອດຜູ້ສາວກໍສົ່ງໄດ້ ເນາະ. ອັນນັ້ນກໍຢ່າເດີ ບຸນບັ້ງໄຟປີນີ້ມ່ວນກັນເດີພີ່ນ້ອງ ມື້ແລງມີການຄົບກັນ ມີຕູ້ເສບ ກິນເບຍກິນເຫຼົ້າທຳມະດາ ໃຫ້ນ້ອງເຮົາເດີ ສາທິດທາງ ເອົາ ຕຽມເດີ ຕຽມເບິ່ງຂອງນະຄອນໄກສອນ ໜຶ່ງ ພ້ອມແລ້ວບໍ່? ໜຶ່ງ ສອງ ສາມ ເຈ້ໃຫຍ່ໃຈດີເຮົາຂຶ້ນ ບໍ່ໄດ້ເສຍເບຍ ບໍ່ໄດ້ເສຍເບຍ ບໍ່ໄດ້ເສຍເບຍເດີ. ຮອດປຸບ ຍັງອີກບັ້ງໜຶ່ງຢູ່ນະ. ບໍ່ໄດ້ກິນ ບໍ່ໄດ້ກິນ ກິນກໍຊື້ໃຫ້ກິນ. ນີ້ບັ້ງໂຕນີ້ກຽມຂຶ້ນຮ້ານ ຄືຊິເປັນບັ້ງສຸດທ້າຍເລີຍນະ. ຄັນຊື້ໃຫ້ກິນກໍກິນແລ້ວ ມັນກໍບໍ່ໄດ້ຊາເລີຍເນາະ. ໃຫຍ່ໆ ພ້ອມບໍ່? ກັນກຽມພ້ອມແລ້ວ. ໂອ້ ຍັງຕິດຕັ້ງຢູ່ ຂໍໂທດ ຂໍໂທດ ອີຕາໂຄສົກກັນຕາບໍ່ເຫັນຮຸ່ງແລ້ວນະ ບາດນີ້ແນມເບິ່ງແຕ່ຜູ້ສາວເນາະ. ເຈົ້າ ອັນນີ້ຜູ້ບ່າວມາທີ່ແຕ່ເຂົາພ້ອມຢູ່ໃນລະດັບ ຜູ້ບ່າວເຮີມເຮົາ ໄດ້ກະຢາ ໄດ້ກະຢາ ບຸນບັ້ງໄຟຕ້ອງມ່ວນ. ອັນນີ້ ເອົາ ຮອດແລ້ວບໍ່ ຂອງຜູ້ບ່າວໃນໄທເຮົາເດີ. ໜຸ່ມທີມງານເຖົ້າແກ່ນ້ອຍ ໜຶ່ງ ສອງ ສາມ ໄປຕາມເດີ. ໜຶ່ງ ສາມ ຈອບ ຜູ້ນີ້ເອົາມາພີ້ ຈອບ ເອົາມາພີ້ ເຢັນເບຍຊະກ່ອນມຶງ. ໂອ້ ງາມກວ່າຂອງເຈ້ ໝົດທຸກຄົນເລີຍ ຂອງເຈ້ສອງເຂດເຮົາກໍງາມເດີ ບໍ່ໄດ້ເສຍເບຍ ຖືວ່າໝົດທຸກຄົນເລີຍ ກໍຖືວ່າ ກຳມະການເສຍຕາຍເລີຍ ເປັນສຸດທ້າຍ ເປັນບັ້ງສຸດທ້າຍ. ຄລິບຂອງເຮົາກໍຊິໄດ້ກັບມາອີກແລ້ວເນາະ ຖືວ່າພົບກັນອີກຄລິບໜ້າທຸກຄົນ. ຄລິບນີ້ກໍຂໍຄຳວ່າສະບາຍດີ ບາຍບາຍ.